ງໝູ່ເນາະ ນີ້ແຫຼະພີ່ນ້ອງເອີຍເນາະ ເປັນເຮືອນເປັນຊານກັນທັງນ້ອງເພິ່ນນີ້ແຫຼະ ໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງເນາະ ຢູ່ໃນເຮືອນໃນຊານຫຼັງນີ້ກະໃຫ້ມີແຕ່ແນວດີໆ ເຂົ້າມາໃນຊີວິດ ແລະກະໃນຄອບຄົວເດີນ້ອງເດີ. ໂອ້ ເອົາ ຄືບໍ່ເອົາໄວ້ອັນນີ້ກ່ອນເນາະ? ບໍ່ ກິນໄດ້ ເພິ່ນບໍ່ໃຫ້ເອົາໄວ້ສາມມື້ສາມຄືນແມ່ນບໍ່? ໝົດແລ້ວໝາກກ້ວຍ ເພິ່ນບໍ່ໄດ້ໄວ້ສາມມື້ສາມຄືນຈັ່ງນີ້. ອໍ ເນາະ. ອາດຈະຍັງຢູ່ດອກເນາະ. ເປັນໄດ້ໃດ? ຍັງບໍ່ທັນໄດ້ເບິດຢູ່ດອກ ສະໂນເປັດ ຍັງຢູ່ ເພາະວ່າສີມັນຍັງຢູ່. ລອງສຽບໃສ່ເບິ່ງ. ເອົາເນາະ ພີ່ນ້ອງເອີຍ ກະຢ້ານແບັດເຕີຣີເບິດ ພໍດີມາເບິ່ງທາງນີ້ບັດຮຸ່ງຢູ່ ໄມເນາະ. ເອົາເນາະ ມາພົບມາເຈີກັນສາຍໆແດ່ຈັກໜ່ອຍເດີພີ່ນ້ອງເນາະ. ບ່າຍໂມງແລ້ວພີ່ນ້ອງເນາະ ພາພີ່ພານ້ອງມາຢູ່ບ້ານນາແພກ ບ້ານທີ່ເຮົາຄຸ້ນເຄີຍກັນດີພີ່ນ້ອງເນາະ ຢູ່ນີ້ແຫຼະ ເປັນມື້ດີມື້ງາມ ມື້ສັນວັນດີ ບ້ານນ້ອງໂມພີ່ນ້ອງເນາະ ບ້ານນ້ອງໂມນາແພກ ຂຶ້ນບ້ານເຮືອນຊານຫຼັງໃໝ່ມື້ນີ້ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າພີ່ນ້ອງເນາະ. ສະພາບອາກາດນີ້ກະແດດຮ້ອນເອົ້າຄືເກົ່າພີ່ນ້ອງເອີຍເນາະ. ມາກະສາຍໆແດ່ ເພາະວ່າມື້ຄືນນີ້ຢູ່ບ້ານເຮົາເນາະ ກະມີງານຈັດກິນລ້ຽງແດ່ ກະເລີຍມາສາຍໆ. ປົກກະຕິກະຄືເວົ້າຫັ້ນແຫຼະພີ່ນ້ອງ ເພິ່ນຊິຂຶ້ນເຮືອນຊານຕັ້ງແຕ່ເຊົ້າໆເນາະ ບໍ່ເປັນຫຍັງເນາະ ເຮົາກະຈະມາຍ້ອນຫຼັງ. ເອົາ ໄປຫັ້ນແຫຼະພີ່ນ້ອງເນາະ ມາເບິ່ງທາງນ້ອງໂມກ່ອນ. ໂອ້ ມີຫຍັງອັນນີ້ ເພິ່ນເຮັດຫຍັງນີ້ ແຕ່ງແກ້ໄດ້ນີ້ເນາະ ໃສ່ເສື້ອຜ້າກະແຂນສັ້ນເນາະ. ອັນນີ້ກະຕັ້ງແຕ່ພຸ້ນແຫຼະພີ່ນ້ອງເນາະ ໃນຮອບ 1 ປີແລ້ວ ບໍ່ຊຽງກໍຊື້ເສົາມາມອບໃຫ້ ແຕ່ວ່າກະເນື່ອງໃນທາງຜູ້ໃຫຍ່ເພິ່ນກໍຕິດຕໍ່ກັນໂດຍຕົງ ເພິ່ນກໍໄດ້ສ້າງພາກັນເຮັດເອົາເອງນະພີ່ນ້ອງເນາະ. ມີແຕ່ວ່າເຮົາກະເປັນມື້ດີມື້ງາມ ເຮົາກະມາສະແດງຄວາມຍິນດີກັບເພິ່ນ. ນາງໂມເພິ່ນເນາະ ໃຊ່ເນາະ ລົງມາແລ້ວເພິ່ນກໍ ອໍ ເພິ່ນພາກັນຈົນມ່ວນຈົນອັນນັ້ນແຫຼະ. ເອົາ ຢູ່ດີມີແຮງເດີ. ໂອ້ຍ ເອົາເນາະ ທາງບໍ່ຈັນນຳ ເມົາກ່ອນໜ້ອຍດຽວ. ໂດຍ ເອົາ ຈັດໂລດພໍ່ ເມົາຄົນດຽວເລີຍ. ເອົາ ເຊີນທ່ານ ເຊີນເພິ່ນນະ. ໂດຍ ພໍ່ເຫັນນຳບໍ່ທັນລະ. ໄປເນາະ ຢູ່ໃນເພິ່ນບໍ່ເຈົ້າພາບ ພໍ່ເຮົາໄປນັ່ງຊົດຢູ່ເຮືອນແມ່ນ້ອງນ້ຳຫວານພຸ້ນພີ່ນ້ອງເອີຍເນາະ ເພິ່ນບໍ່ມາ. ໄປເນາະ ຊົມຈັກໜ່ອຍ. ກັບກັນແນ່ແລ້ວ ຈັກໜ່ອຍຈະໄປເຮືອນແມ່ນ້ອງຫວານເນາະ. ສະບາຍດີແມ່ນ້ອງຫວານ ກາບພອນລະວົງໄດ໋. ໂອ້ ອັນນີ້ເພິ່ນກໍໃຈດີແນ່ເນາະ. ເຊີນ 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 ເຮືອນລາວບໍ່ແລ້ວ. ແຄ່ນີ້ ເບົາໆ ມານີ້ ຊ່າງເດ້ພີ່ນ້ອງ ຊ່າງ. ສະບາຍດີ ສະບາຍດີ ນີ້ເຫັນບໍ່? ໂດຍ ເອົາ ສະບາຍດີ ມື້ນີ້ຂຶ້ນເອົາເຮືອນ ຊ່າງ ທັງຊ່າງ ທັງບ້ານໃກ້ເຮືອນຄຽງເນາະ. ເປັນວິທີ ກ້ວຍເປັນຫວີ ເຂົ້າເປັນເຄືອ ເອົາ ບໍ່ແມ່ນເນາະ ເຂົ້າເປັນເຄືອ ກ້ວຍເປັນຫວີເນາະ. ຖືກ ແມ່ນແຫຼະ. ຄັນຊ່າງບໍ່ເມືອຊ່າງກິນ ເພິ່ນວ່າ ຄັນວ່າ ເຊີນນັ່ງໄດ້ເດ້. ໂຕນັ້ນແຫຼະ ເຮົາຊິເຂົ້າໄປຜູກກັນຕໍ່ເຈົ້າແຂນເອົານ້ອງເພິ່ນສາກ່ອນເນາະ. ເອົາ ມາຫີບໄວ້ແບບໃດ ແບບ ພາເຂົ້າພານ້ຳຈັ່ງວ່າກັນ. ຈັ່ງວ່າກັນດອກນີ້ເນາະ ຜູກຄໍຕໍ່ແຂນກ່ອນ. ອິ້ວເປັນລາເປັນຫຍັງກໍມີເນາະ. ກິນກໍໄດ້ເດ້. ມີຮອດຜູກຕຳບໍ່? ອັນນີ້ເພິ່ນເອີ້ນຫຍັງແມ່? ເນາະ ດາບໍ່? ກິນເລີຍ ກິນເລີຍ ແນວກໍພາຍນີ້ນະ ເພິ່ນເອີ້ນຫຍັງ? ກິນນະ ບໍ່ໃຫ້ຄ້ານເດ້ເພິ່ນວ່າ. ໃຊ້ງານໄດ້ຢູ່ເດ້ນີ້ເນາະ. ເອົາໄໝລູກ ເນາະ ໄປ ຊະເຮົາອາຈານ ມາບໍ່ທັນໃກ້ຂັນຊ້ຳ ໃກ້ຈົນເລີຍໃກ້ຂັນເລີຍ. ໄປ ມາ ມານັ່ງນຳກັນໂລດລະ. ຢ່າໄປຜົວຢູ່ເຮືອນແລ້ວ. ເອົ້າ ພໍໄດ້ຄິດແລ້ວນະ ເອົາເຂົ້າໂລດເລີຍ ເນາະ. ໂອ້ຍ ເອົາເນາະ ສະບາຍດີທັງນ້ອງໂມ ແລ້ວກໍທັງແມ່ຕູ້ນຳ. ເຫັນຜູ້ນັ້ນເນາະ ເຫັນຜູ້ນັ້ນບໍ່ ເຂົາກໍເບິ່ງມັນຢູ່ ແມ່ລູກສາວວ່າຫຼໍ່ເນາະ. ຂອບຄຸນເດີ. ໂດຍ ໂດຍ. ດຽວອັນພວກລູກກັນຜູກແຂນເອົານ້ອງເພິ່ນກ່ອນເດີ. ຈ້າ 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 ອັນຊ່າງລໍຢູ່ວ່າເພິ່ນຊິມາ ເຫັນບໍ່ລູກ? ກໍຫຼໍ່ເດ້. ໃສ່ອັນຜ້າຂວັນເນາະ ເຮັດກັນດີເດີນີ້ເນາະ. ໂດຍ. ໂອ້ ບໍ່ເຂົ້າ ເຂົ້າ ແມ່ນ ບໍ່ເຂົ້າໄດ້ ຄົນອື່ນກໍເຫັນຢູ່. ພໍ່ຂີ້ຮ້າຍຮ້າຍປີ ບໍ່ເຂົ້າກ້ອງກໍໄດ້ລູກ ເຫັນຢູ່. ສາທຸ ແບບນີ້ກໍດີ. ເຫັນເຈົ້າພໍ່ ປະຕູ ປະຕູ ອັນລົບກວນເຈົ້າ ເຈົ້າອອກໄປຂ້າງນອກກ່ອນໄດ້ໄປ ເຮົາຄຸຍວຽກກ່ອນເດີ. ລົບກວນແດ່ ບອກລາວແດ່. ບໍ່ ບໍ່ເຂົ້າກ້ອງນະ ບໍ່ໄດ້ເຂົ້າ. ບໍ່ ສຽງມັນຫຼັງຫັ້ນນະ. ບໍ່ເຂົ້າໄດ້ ບໍ່ເຂົ້າໄດ້ ຂ້ອຍເຫັນມັນແລ້ວ. ໄປເນາະ ກໍຈັ່ງວ່າກັນພີ່ນ້ອງ. ອັນເລີ່ມແຕ່ຈັກໂມງກ່ອນເນາະ? ແຕ່ 6 ໂມງ. ແຕ່ 6 ໂມງເຊົ້າ. ໂດຍ. ການແຫ່ຄືກັນແດ່ເນາະ. ແມ່ນ ແຫ່ຮອດເຮືອນຄືກັນ. ໂອ້ ຜູ້ຄົນນີ້ກໍມາເຕັມໝົດເດ້ນີ້ເນາະ. ໂດຍ ແຕ່ຕອນນີ້ເພິ່ນເມືອໝົດແລ້ວ. ຕອນນີ້ກໍເມືອເລີ່ມທະຍອຍຜູ້ໄປຜູ້ມາແດ່ແລ້ວເນາະ. ໂດຍ. ເອົາແຕ່ຂ້າງໃນກ່ອນເນາະ ເຂົ້ານອກຍັງບໍ່ທັນໄດ້ແລ້ວທົ່ວປານໃດ ກໍຂຶ້ນເອົາມື້ວັນເນາະ. ຢູ່ໄດ້ແລ້ວນີ້ກະ. ຄົນມາຫຼາຍບໍ່ເຊົ້ານີ້? ຫຼາຍ. ມີຫຍັງໃຫ້ເພິ່ນກິນແດ່? ມີລາບໝູ ແລ້ວກໍຕົ້ມໄກ່ ເຂົ້າປຸ້ນ. ເຂົາບໍ່ຕຽງຍັງບໍ່ທັນໄດ້ມາເດ້ເນາະ. ໂດຍ ມາແຕ່ເຂົາບໍ່ຕ້ານ. ເຂົາເຈົ້າເມືອແລ້ວເນາະ. ໂດຍ. ພີ່ນ້ອງເນາະ ແຫບມະຫາສະເໜ່ເລີຍ ທັງແມ່ເພິ່ນກໍໄດ້. ສຽງ ໄດ້ຍິນຮອດສຽງລາວຊ້ຳ. ສຽງບໍ່ມີເດ້. ເບິ່ງແມ່ ໂອ້ໂຫ ໂອ້ ໃສ່ສັດເນາະ ມີແຕ່ເອົາໄພ້ຜູກຜູກແຂນມາ ຜູກແຂນເນາະ. ເອົາແມ່ເພິ່ນກັບນ້ອງກ່ອນເນາະ. ເຊັນເນາະ. ມາສວຍແດ່ ມາບໍ່ທັນເນາະ ເພາະວ່າແລ້ວອັນ ຫາກັນແລ້ວວຽກຢູ່ບ້ານ ແລ້ວວຽກກໍເລີຍສົ່ງກະຕິກກະຕັກ ນ້ຳຄົງນ້ຳແຂງ ບາດນີ້ກໍເລີຍ ແມ່ນແຫຼະ ມາຊ້ານີ້. ເຮັດວຽກເຮັດງານເນາະ. ໂອ້ ບໍ່ໄດ້ເຂົ້າມານານນີ້ແຫຼະນີ້ ທາງນ້ອງໂມກັນເນາະ. ໂດຍ. ນານແລ້ວທາງບ້ານນາແພກນີ້ ຕັ້ງແຕ່ເຂົ້າມາຫານ້ອງອ້ວນພຸ້ນລະ ບໍ່ຈັນພຸ້ນລະ ແຕ່ກີ້ກະ. ໄປຫ້ອງເລີຍນະ ໄປເລີຍ ໄປເລີຍ ໄປນຳເລີຍ ໄປເລີຍ ມັນໄກ. ນີ້ກໍເປັນວັນກຳມະກອນເດ້ພີ່ນ້ອງເນາະ. ວັນຢຸດບໍ່? ເລກຫວຍກໍບໍ່ອອກໄດ້ມື້ນີ້ ເປັນອອກມື້ອື່ນເພິ່ນວ່າພີ່ນ້ອງ. ວ່າທາງນັກຮຽນເຂົາເຈົ້າຢຸດມື້ນີ້ເນາະ ຢຸດເບິດເລີຍ. ອ້າວ ຕ້ອງຮ້ອນເດ້ພີ່ນ້ອງ. ເລີ່ມຮ້ອນແລ້ວເດ້ເນາະ. ຮ້ອນ. ເວົ້າຫຼາຍບໍ່ໄດ້ເດ້ ເວົ້າຫຼາຍນີ້ຄືອອກ. ເອົາມາເນາະ ເອົາແມ່ຕູ້ກ່ອນກໍໄດ້ ມາ ເອົາຜູ້ແມ່ກ່ອນກໍໄດ້. ເອົາມາເດີ ໃຫ້ຄົນນີ້ ໃຫ້ຄົນນີ້ດີກວ່າເກົ່າເນາະ ຂວັນເຮືອນ ຂວັນຊານ ຂວັນເຈົ້າທີ່ເຈົ້າທາງ ກໍໃຫ້ມາປົກປ້ອງຮັກສາໃນເຮືອນໃນຊານນີ້ແຫຼະເນາະ ຂໍໃຫ້ມີແຕ່ອາຍຸໝັ້ນຂວັນຍືນ ມີແຕ່ສຸຂະພາບຮ່າງກາຍ ໃຫ້ປົກປ້ອງຮັກສາເດີແມ່ຕູ້ເດີ ເຮືອນຊານຫຼັງໃໝ່ ສາທຸ. ທາງນ້ອງໂມເນາະ ນີ້ແຫຼະພີ່ນ້ອງເອີຍເນາະ ເປັນເຮືອນເປັນຊານກັນທາງນ້ອງເພິ່ນນີ້ແຫຼະ ໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງເນາະ ຢູ່ໃນເຮືອນໃນຊານຫຼັງນີ້ກະໃຫ້ມີແຕ່ແນວດີໆເຂົ້າມາໃນຊີວິດ ແລະກະໃນຄອບຄົວເດີນ້ອງເດີ ນັບແຕ່ນີ້ຕໍ່ໄປເນາະ. ສາທຸ. ຜູກແຂນກ່ອນນະ. ໄດ້ ໄດ້. ອັນນີ້ໃຫ້ກັນນີ້ດີເຂົ້າດີເຂົ້າມາເດີ ບໍ່ເສຍເລີຍ ຢູ່ດີມີແຮງ ໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ໃຫ້ລ່ຳໆລວຍໆເດີ ສາທຸ. ໂອ້ຍ ສົ່ງຕໍ່ວ່າຈັນເນາະ ເອົາເລີຍບໍ່? ເອົາໄປເລີຍ ເອົາ ເລີຍບໍ່? ໂດຍ ແລ້ວນີ້ ມີຢູ່ ມີຢູ່ ເນາະ ຍັງຂາດຢູ່ ຍັງຂາດຢູ່ ຂາດໜ້ອຍໜຶ່ງ ຢາກໄດ້ສອງໜ່ວຍເລີຍ. ມີຢູ່ພີ້. ມາຊະພີ່ນ້ອງເອີຍເນາະ. ໂອ້ ມີຫຼາຍຢູ່ເດ້ເນາະ. ມາຊ້າກໍມາແລ້ວນ້ອງເນາະ. ເອົາ ເອົາ ປຸກໆໆ. ເນາະ ໃຫ້ກວດໜີ ໃຫ້ກວດໜີ ດີກວດເຂົ້າເດີນ້ອງເດີເນາະ ທຸກກວດໂຊກ ມີແຕ່ໂຊກແຕ່ລາບເຂົ້າມາບັດນີ້ເນາະ ນອນເຮືອນໃໝ່ໃສ່ຫຍ້າງາມ ກໍໃຫ້ຢູ່ເຢັນເປັນສຸກເດີນ້ອງເດີເນາະ ຄ້າຂາຍຫງາຍມື ເຮັດວຽກເຮັດງານຫຍັງກໍໃຫ້ມີແຕ່ໂຊກແຕ່ລາບເນາະ ລ່ຳລວຍ ລ່ຳລວຍ ດີໃຈນຳເດີນ້ອງເດີ ໂດຍ ຖືວ່າມີທຸກມື້ນີ້ໄດ້ເນາະນ້ອງເນາະ ໂດຍ ມື້ໃດຊິໄປອັນອີກຮອບໜຶ່ງ? ເດືອນໜ້າ ເດືອນໜ້າ ໂດຍ ກໍຊິໄດ້ໄປໄທອີກແລ້ວເດ້ນີ້ພີ່ນ້ອງ ໄປຮອບໜ້າເຮັດຫຍັງແດ່ເກາະ? ກໍບໍ່ໄດ້ເຮັດຫຍັງ ເພາະເຮົາຍົກເລີກແລ້ວ ມີແຕ່ໄປຕິດຕາມອາການຊື່ ໆ ອໍ ໄປເຊັກມາຫຍັງເບິ່ງຊື່ໆ ໂດຍ ຕວດຮ່າງກາຍເນາະ ສະແດງວ່ານ້ອງເພິ່ນບໍ່ມີແຂ້ວລ່າງເລີຍພີ່ນ້ອງ ໂດຍ ເອົາແບບ ເອົາແຕ່ພັນນັ້ນຊື່ໆເນາະ ໂດຍ ມາສະແມ່ ເອົາ ມີແຮງເດີແມ່ເດີເນາະ ລ່ຳລວຍ ພັນກໍຢູ່ເຢັນເປັນສຸກ ສຽງກໍບໍ່ມີຊ້ຳບໍ່ ໃສ່ງາມເດີເນາະ ກໍຂໍໃຫ້ໄດ້ລູກເຂີຍໄວໆເນາະ ເຫັນບໍ່ ຊິມາຮ່ວມງານນຳອີກກໍແລ້ວເນາະ ພໍໄດ້ ພໍນ້ອງໝູເພິ່ນບໍ່ຢູ່ ພໍ ໂດຍ ມີຄົນເຝົ້າເຮືອນເຝົ້າຫຍັງນຳເດ້ ໃຫ້ກັນນີ້ ໃຫ້ກັນນີ້ ດີກັບເຂົາ ດີກັບເຂົາມາເດີ ບາດ ໃຫ້ຢູ່ດີມີແຮງ ໃຫ້ຢູ່ເຢັນເປັນສຸກເດີ ໃຫ້ລ່ຳໆລວຍໆ ໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ເຮັງໆ ສາທຸ ສາທຸ ມາລະ ເອີ້ນຜູກແຂນໃຫ້ ໃຫ້ສາວ ຜູກແຂນສາວນ້ອຍ ໃຫ້ກັນນີ້ ໃຫ້ກັນນີ້ ດີກັບເຂົາ ດີກັບເຂົາມາເດີ ໃຫ້ຢູ່ດີມີແຮງເດີ ໃຫ້ໃຫຍ່ໄວໆ ຢູ່ນຳພໍ່ນຳແມ່ ໃຫຍ່ໄວ ຮຽນເກັ່ງໆ ເປັນຄົນຜູ້ດີຂອງພໍ່ຂອງແມ່ເດີ ສາທຸ ສາທຸ ໂອ້ຍ ໄດ້ສອງໜ່ວຍ ເອົາໄປໃຫ້ແມ່ໄປບັດນີ້ໄປ ໂອ້ ເຈົ້ານີ້ ໄດ້ໄຂ່ສອງໜ່ວຍ ໄດ້ໄຂ່ສອງໜ່ວຍເດ້ເນາະ ແຕ່ເນາະ ອອກນອກເພິ່ນເນາະ ມັນຮ້ອນເນາະ ແລ້ວອາກາດຮ້ອນເອົ້າເນາະ ໄປຫານ້ຳຫາໃນມາ ເນາະ ຄືໄດ້ເນາະ ກ່ອນ ໄປເບິ່ງເຮືອນເກົ່າລາວພຸ້ນກ່ອນບໍ່ເນາະ ເບິ່ງສຽງ ໂອ້ ເນາະ ປູນລາວກໍຍັງຢູ່ອັນນີ້ເນາະ ປູນນີ້ກໍຍັງຫຼາຍຢູ່ ຕໍ່ເຕີມຫ້ອງຄົວ ເອົາ ຂໍເບິ່ງທາງຫ້ອງຄົວແດ່ເດີ ເນາະ ຈັດໜັກຈັດເຕັມນີ້ເນາະ ເຕັມເນາະ ໝໍ້ບັກໃຫຍ່ ເດ້ ຫາໄດ້ແລ້ວລູກ ເປັນຈັ່ງໃດເນາະ ທັງເມື່ອຍທັງມ່ວນບໍ່? ເມື່ອຍທັງມ່ວນ ທັງເມົາ ທັງເມົາ ທຳມະດາເນາະ ຄັນບໍ່ມ່ວນກໍບໍ່ເມື່ອຍ ຄືເພິ່ນວ່າແຫຼະ ມັນຕ້ອງມາຄູ່ກັນ ເມື່ອຍແດ່ກໍຕ້ອງມ່ວນ ກິນເຂົ້າບໍ່ເຮົາບັດນີ້ເນາະ ນັ່ງໃສ ຢູ່ໃນຄືເກົ່າບໍ່? ໄປຊະເນາະ ທາງແມ່ນ້ອງເບິ້ນເນາະ ໃຊ້ລູກສາວໄປໃສເອື້ອຍ? ລູກສາວເອົານ້ອງຕົ້ນກ້າ ອໍ ນ້ອງຕົ້ນກ້າ ເຂົ້າພີ້ເປັນຫຍັງນີ້ ເຂົ້າມັນຈັ່ງບໍ່ອັນນີ້ ເອົາຫຼານເດ້ ເຫຼືອແຕ່ທາງນອກເນາະ ນອກບານກໍຕິດໄວ້ແລ້ວພີ່ນ້ອງ ສ່ຳນີ້ກໍໂອເຄແລ້ວ ນີ້ກໍເນາະ ຢູ່ໄດ້ແລ້ວ ຄ່ອຍຕໍ່ເຕີມໄປ ເພາະວ່າເຮືອນລາວມັນຫຼັງໃຫຍ່ເນາະ ແລ້ວກໍຜູ້ໃຫຍ່ເພິ່ນຊ່ອຍແບບຄົນດຽວແລ້ວພີ່ນ້ອງເອີຍເນາະ. ໂອ້ ຢ່າງດີເລີຍເນາະ ຄັກໆ ອັນນີ້ເນາະ ລົມບໍ່? ໄປຊະເນາະ ໄປກິນເຂົ້າເຮົາ ດຽວຈັບກໍໄດ້ ມາກັບທາງແມ່ນ້ອງເປວເນາະ ສະບາຍດີພີ່ນ້ອງເດີ ທາງສາວໆ ຢູ່ໃນລົດພີ່ນ້ອງເນາະ ມັນຮ້ອນ ບໍ່ໃຫ້ເພິ່ນລົງມາ ວ່າມານຳກັນຫຼາຍຄົນແດ່ ເພິ່ນຖ້າຢູ່ໃນລົດ ໂອ້ ໃຫຍ່ແລ້ວນີ້ ໃຫຍ່ໆ ເນາະ ໂອ້ ເອົາ ສະບາຍດີລຸງໂທນເດີ. ສະບາຍດີ ຍັງຫັ້ນແຫຼະ ຍັງບໍ່ເວລາ ເບິດສິນ ໄປ ກິນເຂົ້າກິນນ້ຳເນາະ. ບໍ່ມີຄົນສາວໆ ດອກ ໜຸ່ມໆ ດອກ ໄປເບຍ ບໍ່ດຸ ອັນນັ້ນຊິເປັນເຮືອນທາງອັນນ້ອງນ້ຳຫວານເນາະ. ແຕ່ຝາ ໃກ້ແລ້ວນີ້ກໍເນາະ ເຂົ້າຝາແລ້ວກໍແມ່ນຂຶ້ນຢູ່ໄດ້ແລ້ວຫຼັງນີ້ກໍເນາະ. ມອງໄປທາງນັ້ນກໍທາງເຮືອນນ້ອງຕ້າ ບ່າວໜຸ່ມເນາະ ຮ້ອຍພີ່ນ້ອງ ສາຍຟືນສາຍໄຟເດັ່ງເຂົ້າເນາະ ມີຄົບເບິດ ຫ້ອງນ້ຳຫ້ອງໃນ. ອັນນີ້ເນາະ ທາງບ່າວບຸນບ້ານປ່າເຮົາກຳລັງຕາມມາ ໂທມາກິນນີ້ພີ່ນ້ອງເອີຍ ຍັງບໍ່ທັນຮອດຢູ່. ເອົາ ໄປ ໄປກິນເຂົ້າກິນນ້ຳນຳກັນເຮົາບັດນີ້ເນາະ. ໂອ້ ຍັງນະ ໂອ້ ເອົາ ຄືບໍ່ເອົາໄວ້ອັນນີ້ກ່ອນເນາະ? ເພິ່ນບໍ່ໄດ້ເອົາໄວ້ສາມມື້ສາມຄືນນັ້ນບໍ່? ເພິ່ນບໍ່ໄດ້ໄວ້ສາມມື້ສາມຄືນຈັ່ງນີ້ ອໍ ເນາະ 3 ຊົ່ວໂມງບັດ ວ່າແຕ່ຂຶ້ນພິທີນີ້ແມ່ນເດີມມາບໂລດນີ້ເນາະ. ຊ່ຳຢູ່ດອກ ອັນໄປຜູກແຂນເຮືອນບໍ່ເລີງມື້ນັ້ນກະ ນັບໜຶ່ງໂດດ ຍາດນຳມືເລີຍມື້ນັ້ນກະ ເນາະ. ເອົາເນາະ ຄືຢູ່ໃດກະ ຄັນວ່າໝາກພ້າວກະມັກນຳຢູ່ໃດ. ເອົາ ກິນເຂົ້າກິນນ້ຳກ່ອນເນາະ. ໂອ້ ເອົາ ໃຜຊິເປັນຄົນພາບາດນີ້? ກິນເຂົ້າກ່ອນເປັນຫຍັງ? ມາ ພາໃຫ້ມາ. ເອົາ ລຸງໂທນພາເອົາເນາະ. ອັນ ບໍ່ໃຫ້ທາງນ້ອງເພິ່ນມາກິນເຂົ້າບໍ່? ລົດ ຢ້ານວ່າເຂົ້າເຊົ້າຍັງບໍ່ທັນກິນ ຊ່ຳໄປເອີ້ນກໍໄດ້ ໃຜຊິລົງມາກໍມາ. ຈ້າ. ໂອ້ ມີດລາວກໍເຂົ້າຄັກຢູ່ເນາະ. ເຮືອນເຮົາເດີ ເຮືອນເຮົາຂຶ້ນໃໝ່ຢູ່ນະ. ເຈີມເລີຍບໍ່? ເຈີມເລີຍ. ປຸກເສກມື້ນີ້ບໍ່ເຈີມເລີຍບໍ່? ບໍ່ໄດ້ແລ້ວເນາະ. ມີຫ້າໜ່ວຍ ຈົບ ຍົກໂລດແຫຼະ ຍົກຕູດໂລດແຫຼະ. ຫຶ ເອົາ ລ້ຽງກ່ອນ ຂ້ອຍສຸດທ້າຍກໍໄດ້ຂ້ອຍນະ. ບໍ່ມີຊ້ຳເນາະ. ເອົາ ເຈົ້າກິນກ່ອນໂລດ. ເປັນຈັ່ງໃດ ຄັກຢູ່ບໍ່? ຄັກເດ້ ວ່າແຕ່ຊິຮ້ອນ ພໍດີ. ເນື້ອຊ່ຳນີ້ແຫຼະກຳລັງຫວານເນາະ. ຄັນວ່າມັນອ່ອນຫຼາຍກໍປ່ຽວໄດ໋ ມັນຈະອອກສົ້ມໆ. ໂອ້ ມາບໍ່ຈັນ ໝາກພ້າວ ໝາກພ້າວ. ອໍ ໝາກພ້າວກຳລັງເປັນວຸ້ນບໍ່? ແກ່ໄດ້ບໍ່? ແກ່ໜ້ອຍໜຶ່ງ. ແລ້ວບໍ່ຫິ້ວເອົາແກ່ມາ. ເອີ ແກ່ໄດ້ຕິ. ຄັນຫິ້ວມາໄຄຢູ່ເນາະ. ຕົວນີ້ຄືຢູ່ນີ້. ຂ້າວແຊງດຽວມັນກໍສ່ຳກັນເດ້ເນາະ. ຫຶ ກິນໄຟໄໝ້ໝໍ້ບາດນີ້. ເຮືອນໃໝ່ເນາະ ນ້ອງເພິ່ນເລົ່າ ນ້ອງເພິ່ນສົ່ງເສຍຫາຕັ້ງແຕ່ມື້ກ່ອນເນາະ. ມາເນາະ ກິນເຂົ້າກິນນ້ຳ. ເອີ ຜູກແຂນຄົນດຽວ ກິນເຕັມຂ້ອຍ 10 ຂ້ອຍເຮັດ. ມາ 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 ຮະ ຜູກແຂນຄົນດຽວ ກິນເຕັມ. ມີຄົນກ້າເອີ້ນອີກບໍ່? ໄປລູກໄປ ເອົາໄປດີໄປລຸງກ່ອນ. ອ່ະ ສະບາຍດີເດີ ມາ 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 ເຂົ້າມາລູກ ພີ່ໆ ເຂົ້າມາ ເຂົ້າໄປໃນພຸ້ນເດີ ລ້າງມືເດີ ໄປ ໄປລູກ ເຂົ້າໄປໃນພຸ້ນ ໄປ ໄປນັ່ງນຳເອື້ອຍ. ອັນທີ່ສອງລະ ເພິ່ນເປີດ 4 ໂມງແລງເດີ. ພີ່ລູກຫຼານມາພີ່ ເພິ່ນວ່າຈະໄປໄວ. ເຂົ້າໄວ້ ໂຕນີ້ນະ ຂໍອະນຸຍາດໃຫ້ເຂົາເວົ້າ ຕຽມຊຸດມາຮຽບຮ້ອຍນີ້ແມ່. ອັນນັ້ນສັງກັດ ຕັ້ງເທື່ອກໍຊິເຂົ້າໄປສູນກ່ອນຫັ້ນລະ ໄປຕິດຕັ້ງກ້ອງກ່ອນ. ໄປໆ ຍັບເຂົ້າ. ໂອ້ ມົງສຸກກໍມີ. ນີ້ນີ້ບໍ່ປານໃດນະ. ຮ້ອນເນາະ ຮ້ອນແຮງ ຮ້ອນແຮງ. ເຂົ້າເດີ ບໍ່ຕ້ ໄປກິນ ພາລູກໆກິນໂລດ ຫຍັບເຂົ້າມາລູກ. ເອົາເຂົ້າປຸ້ນເດີ ຂ້າງຫຼັງຫາເບິ່ງເດີ. ໃຊ່ນະ ໝາກມ່ວງຫຍັງວ່າຈັນນະ ໝາກໄຂ່ບໍ່? ເຈົ້າມ່ວງຫຍັງເນາະ? ມ່ວງໄຂ່ ຫອມເນາະ. ເອົາເນາະ ດຽວກິນເຂົ້າກິນນ້ຳກ່ອນ ບັດນີ້ພີ່ນ້ອງ ດຽວກໍຊິໄດ້ເດີນທາງພຸ້ນລະ ເອົາລົດເຂົ້າສູນອີກກ່ອນ ມື້ນີ້ກໍເອົາໄປເຊັກລະບົບອີກກ່ອນເນາະ. ເອົາ ດຽວກິນເຂົ້າກິນນ້ຳນຳກັນຢູ່ບ້ານດົງມູ ແລ້ວກໍນີ້ກໍຊິໄດ້ເດີນທາງໄປຕໍ່ບັດນີ້ພີ່ນ້ອງເນາະ. ເອົາເນາະ ກໍເປັນມື້ດີມື້ງາມເນາະ ບັດນີ້ເນາະ ສຳລັບເຂດຂອງທາງນ້ອງໂມທີ່ພີ່ນ້ອງໃຫ້ຄວາມຕິດຕາມເນາະ ກໍຖືວ່າ ໂອ້ ສຸດ ຢູ່ໃນອີກເຂດໜຶ່ງໄດ໋ພີ່ນ້ອງເນາະ ຕັ້ງແຕ່ພາລາວໄປຜ່າຕັດເນາະ ແລ້ວກໍຕາມມາເລື່ອງບ້ານເຮືອນຊານ ແລ້ວກໍຊ່ວຍເຫຼືອຫຼາຍທິ່ງຫຼາຍທາງເນາະ. ເອົາເນາະ ມື້ນີ້ກໍເປັນມື້ດີມື້ງາມ ຈັ່ງໃດກໍຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງເນາະ ຢູ່ໃນເຮືອນຊານຫຼັງໃໝ່ ໃຫ້ມີແຕ່ແນວສິ່ງດີໆເຂົ້າມາໃນຊີວິດ ແລະກໍໃນຄອບຄົວ. ຂໍໃຫ້ບຸນຮັກສາເວລາ ບຸນຮັກສາເທວະດາຄຸ້ມຄອງເນາະ ໃນບ້ານເຮືອນຊານຫຼັງນີ້ເນາະ. ນັ້ນແຫຼະເນາະ ພົບພໍ້ກັນໃນຄລິບໜ້າ ຄລິບນີ້ ບາຍບາຍເດີພີ່ນ້ອງເດີ ສະບາຍດີ.